ນັກກິລາຮຸ່ນໜຸ່ມ ຮຸ່ນສືບທອດ ຫຼືວ່ານັກກິລາເຍົາວະຊົນ ເປັນນັກເຕະເຍົາວະຊົນຈາກສະໂມສອນ ມາສດ້າ ລາວ ຈີບີ U12 ທີ່ວ່າສ້າງປະຫວັດສາດໜ້າໃໝ່ທ່ານຜູ້ຊົມ, ສາມາດຄວ້າແຊ້ມບານເຕະເຍົາວະຊົນໂລກໄດ້ຢູ່ທີ່ປະເທດຍີ່ປຸ່ນ. ຖືວ່າເປັນປະຫວັດສາດໜ້າໃໝ່ອີກລາຍການໜຶ່ງຂອງວົງການກິລາບານເຕະເຍົາວະຊົນລາວ ເມື່ອສະໂມສອນ ມາສດ້າ ລາວ ຈີບີ ເອັຟຊີ ລຸ້ນອາຍຸບໍ່ເກີນ 12 ປີ ເຊິ່ງວ່າເປັນຕົວແທນຈາກ ສປປ ລາວ ສາມາດຄວ້າແຊ້ມໃນລາຍການແຂ່ງຂັນບານເຕະເຍົາວະຊົນລະດັບໂລກ U12 Junior Soccer World Challenge 2026 ທີ່ປະເທດຍີ່ປຸ່ນໄດ້ຢ່າງພາກພູມໃຈ. ໃນການແຂ່ງຂັນນັດຊິງຊະນະເລີດ ເປັນການພົບກັນລະຫວ່າງຕົວແທນຈາກ ສປປ ລາວ ແລະ ທີມຊັ້ນນຳລະດັບໂລກຈາກປະເທດສະເປນ ຄືສະໂມສອນ ເອັຟຊີ ບາເຊໂລນາ. ຜົນການແຂ່ງຂັນນີ້ປາກົດວ່ານັກເຕະເຍົາວະຊົນ ມາສດ້າ ລາວ ຈີບີ ສາມາດສ້າງຜົນງານໄດ້ຢ່າງໂດດເດັ່ນ ເພາະວ່າສາມາດເອົາຊະນະບາເຊໂລນາໄປໄດ້ດ້ວຍປະຕູ 3 ປະຕູຕໍ່ 2 ດັ່ງກ່າວ, ສົ່ງຜົນໃຫ້ທີມຕົວແທນຈາກລາວສາມາດຄວ້າຂັນລາງວັນຊະນະເລີດມາຄອງໄດ້ຢ່າງສົມກຽດ. ສຳລັບເສັ້ນທາງສູ່ການເປັນແຊ້ມໃນລາຍການດັ່ງກ່າວນີ້, ມາສດ້າ ລາວ ຈີບີ U12 ໄດ້ສ້າງສະຖິຕິອັນໂດດເດັ່ນ ດ້ວຍການເອົາຊະນະໄດ້ທັງໝົດນີ້ ຫົກນັດລວດ, ບໍ່ເສຍໃຫ້ກັບທີມໃດກັນເລີຍທ່ານຜູ້ຊົມ. ຄວາມສຳເລັດອັນຍິ່ງໃຫຍ່ໃນຄັ້ງນີ້ໄດ້ສ້າງປະຫວັດສາດ ແລະ ກຽດຊື່ສຽງໃຫ້ແກ່ປະເທດຊາດ, ພ້ອມທັງເປັນບາດກ້າວອັນສຳຄັນໃນການພັດທະນາກິລາບານເຕະເຍົາວະຊົນລາວໃຫ້ກ້າວເຂົ້າສູ່ລະດັບໂລກ, ເຊິ່ງວ່າໄດ້ພິສູດໃຫ້ເຫັນເຖິງຄວາມສາມາດ, ພອນສະຫວັນຂອງບັນດານັກກິລາເຍົາວະຊົນລາວທີ່ວ່າມີຄວາມເກັ່ງກວ່າຫຼາຍປະເທດໃນໂລກດ້ວຍກັນທ່ານຜູ້ຊົມ.